ປະເທດລາວ, ປະເທດທີ່ນ້ອຍຕັ້ງຢູ່ໃຈກາງຈານເຂົ້າຂອງເຂດອາຊີ. ຢູ່ທີ່ນີ້, ອາຫານອຸປະໂພກທີ່ສຳຄັນຫຼັກກໍແມ່ນເຂົ້າ. ເຂົ້າຖືກໃສ່ໄວ້ໃນກະຕິບ ແລະ ຈົກປັ້ນກິນດ້ວຍມື. ຄົນລາວຖືວ່າເຂົ້າໜຽວກໍແມ່ນແມ່ຂອງເດັກນ້ອຍລາວໝົດທຸກຄົນ. ພວກເຂົາເຊື່ອວ່າເຂົ້າມີໂພຊະນາການທີ່ຈະເຮັດໃຫ້ເດັກນ້ອຍເຕີບໃຫຍ່. ແຕ່ສຳລັບຜູ້ໃຫຍ່ແລ້ວ, ເຂົ້າຈະໃຫ້ພະລັງງານໃນການເຮັດວຽກ. ແຕ່ຢູ່ໃນແຜນການຍົກລະດັບສະມັດຕະພາບດ້ານໂພຊະນາການສຳລັບເດັກນ້ອຍໃນປະເທດຂອງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ, ເຂົ້າໜຽວແມ່ນສິ່ງໜຶ່ງທີ່ທ້າທາຍ. ປັດຈຸບັນກຳລັງມີການໂຄສະນາສົ່ງເສີມໃຫ້ປະຊາຊົນຮູ້ເຖິງຜົນດີຈາກການລ້ຽງລູກດ້ວຍນົມແມ່ພຽງຢ່າງດຽວ, ຕັ້ງແຕ່ມື້ເກີດຈົນຮອດອາຍຸ 6 ເດືອນ. ແລະ ນັ້ນກໍຄືການເອົາຊະນະປະເພນີການປ້ອນເຂົ້າໜຽວໃຫ້ແກ່ເດັກອ່ອນກ່ອນເວລາອັນສົມຄວນ. ແມ່ສ່ວນຫຼວງຫຼາຍຍັງບໍ່ທັນເຂົ້າໃຈວ່າ ຕັ້ງແຕ່ມື້ເກີດຈົນຮອດອາຍຸ 6 ເດືອນ, ນ້ຳນົມແມ່ພຽງຢ່າງດຽວເທົ່ານັ້ນແມ່ນອາຫານທີ່ລູກຕ້ອງການ. ກະຍັງເຫັນແມ່ຫຼາຍຄົນຫັ້ນແມ່ນເອົາເຂົ້າຫຍ້ຳໝົກປ້ອນລູກຢູ່, ເພາະເຂົ້າໃຈວ່າຈະເຮັດໃຫ້ລູກແຂງແຮງ ແລະກະນອນຫຼັບດີ. ແຕ່ວ່າເຂົ້າໜຽວສຳລັບເດັກອ່ອນໂຕນ້ອຍໆ ແມ່ນບໍ່ດີ, ບໍ່ເໝາະສົມ ແລະກະຍັງເປັນອັນຕະລາຍຕໍ່ຮ່າງກາຍ ແລະ ສຸຂະພາບຂອງລູກອີກຊ້ຳ. ເພາະວ່າໃນເວລານີ້ກະເພາະອາຫານຂອງແອນ້ອຍຫັ້ນຍັງອ່ອນແອບອບບາງຢູ່. ມັນກະເປັນຄວາມເຊື່ອປະເພນີຮີດເກົ່າຄອງເດີມທີ່ເປັນມາແຕ່ເຫິງນານ ແລະກະຍາກທີ່ຈະແກ້ໄຂ. ໃນໂຮງໝໍແມ່ ແລະ ເດັກແຫ່ງນີ້ ກໍເຊັ່ນດຽວກັນກັບແພດໝໍ ແລະ ນາງພະຍາບານໃນທົ່ວປະເທດ ໄດ້ມີການແນະນຳໃຫ້ແມ່ໃໝ່ຮູ້ເຖິງຄວາມສຳຄັນໃນການລ້ຽງລູກດ້ວຍນົມແມ່ພຽງຢ່າງດຽວ. ບໍ່ພຽງແຕ່ແມ່, ແຕ່ພວກເຂົາເຈົ້າຍັງຕ້ອງໄດ້ຊ່ວຍໃຫ້ສະມາຊິກໃນຄອບຄົວ ແລະ ຜູ້ທີ່ມາໃຊ້ບໍລິການຂອງໂຮງໝໍເຂົ້າໃຈຢ່າງແນ່ນອນວ່າ ທຸກສິ່ງທຸກຢ່າງທີ່ນອກເໜືອຈາກນ້ຳນົມແມ່ແລ້ວ, ບໍ່ວ່າຈະເປັນເຂົ້າໜຽວ, ນົມປຸງແຕ່ງ ຫຼື ແມ່ນແຕ່ນ້ຳດື່ມ, ກໍແມ່ນສິ່ງທີ່ບໍ່ເໝາະສົມສຳລັບເດັກທີ່ມີອາຍຸຕ່ຳກວ່າ 6 ເດືອນ. ນາງຄອນ ອາຍຸ 23 ປີ ໄດ້ເກີດລູກຄືນກ່ອນນີ້. ລາວບອກວ່າແມ່ຂອງລາວໄດ້ນຳເອົານ້ຳປົນນ້ຳເຜິ້ງໃຫ້ລູກທີ່ຫາກໍເກີດໃໝ່ກິນ. ແຕ່ວ່າທ່ານໝໍກໍໄດ້ແນະນຳລາວວ່າ ເດັກນ້ອຍຈະມີສຸຂະພາບສົມບູນແຂງແຮງທີ່ສຸດໄດ້ ກໍຕໍ່ເມື່ອໄດ້ກິນນົມແມ່ພຽງຢ່າງດຽວ. ເຈົ້າ, ນ້ອງນີ້ມີລູກສອງຄົນ. ຜູ້ທີໜຶ່ງຫັ້ນນ້ອງລ້ຽງດ້ວຍນົມປົນ ແລະ ອາຫານເສີມ, ນ້ຳໝາກໄມ້, ນ້ຳແບບຫຼາຍຢ່າງ. ແລະ ຜູ້ທີສອງນ້ອງຈະລ້ຽງນົມຂອງນ້ອງເອງເນາະ, ເພາະວ່າທ່ານໝໍເພິ່ນແນະນຳວ່ານົມແມ່ນີ້ດີຕໍ່ສຸຂະພາບລູກ ແລະ ລູກກໍຈະແຂງແຮງ. ມີແມ່ຫຼາຍກວ່າ 80 ສ່ວນຮ້ອຍຍັງເກີດລູກເອງຢູ່ເຮືອນ ແລະ ສ່ວນໃຫຍ່ກໍແມ່ນແມ່ຜູ້ທີ່ອາໄສຢູ່ຕາມຊົນນະບົດ ແລະ ຫ່າງໄກສອກຫຼີກ. ຍ້ອນແນວນີ້ເອງ, ການໂຄສະນາສົ່ງເສີມໃຫ້ລ້ຽງລູກດ້ວຍນົມແມ່ພຽງຢ່າງດຽວຂອງລັດຖະບານ ຈຶ່ງຕ້ອງໄດ້ໄປໃຫ້ໄກກວ່າໂຮງໝໍ ແລະ ສຸກສາລາ. ໃນ 2-3 ເດືອນທີ່ຜ່ານມານີ້ເອງ, ສະຫະພັນແມ່ຍິງກໍໄດ້ຝຶກຫັດໃຫ້ອາສາສະໝັກບ້ານເກືອບ 3,000 ຄົນ ເພື່ອໃຫ້ມາຮັບໜ້າທີ່ເປັນຜູ້ສົ່ງຄວາມຮູ້ຕ່າງໆ ໃຫ້ໄປເຖິງເຂດທີ່ຢູ່ຫ່າງໄກເທົ່າທີ່ເຂົາເຈົ້າຈະເຂົ້າເຖິງໄດ້. ນາງ ແສງດາວອນ ອຸໄທທິດ ອາສາສະໝັກແມ່ຍິງບ້ານ, ລາວເປັນຜູ້ປະສານງານກັບຊຸມຊົນຂອງລາວ. ນາງໃຊ້ເວລາພົບປະກັບບັນດາແມ່ເປັນປະຈຳ ເພື່ອແນະນຳ ແລະ ສົ່ງຄວາມຮູ້ທີ່ນາງໄດ້ຮຽນມາໃຫ້ແກ່ບັນດາແມ່ເຫຼົ່ານີ້. ທຸກໆ 2 ອາທິດ ພວກເຮົາຈະໄດ້ລົງໄປຢ້ຽມຢາມ ພະຍາຍາມຊ່ວຍບັນດາແມ່ ໃຫ້ເຂົາເຈົ້າເຂົ້າໃຈເຖິງສິ່ງທີ່ມີອຸປະສັກໃນການລ້ຽງລູກດ້ວຍນົມແມ່ພຽງຢ່າງດຽວ. ແມ່ຫຼາຍຄົນຕ້ອງໄດ້ໄປເຮັດວຽກໄຮ່ການນາ ຫຼື ບໍ່ມີນົມພຽງພໍທີ່ຈະໃຫ້ລູກກິນ. ສະນັ້ນ ພວກເຮົາຈຶ່ງໄດ້ຝຶກໃຫ້ເຂົາເຈົ້າຮູ້ວິທີກຽມນົມໄວ້ ແລະ ແນະນຳວິທີກິນອາຫານໃຫ້ຄົບໝວດ, ແມ່ຈຶ່ງຈະມີນົມພຽງພໍໃຫ້ລູກກິນ. ການລ້ຽງລູກດ້ວຍນ້ຳນົມແມ່ຍັງແມ່ນວິທີການທີ່ສົ່ງເສີມໃຫ້ເດັກມີຊີວິດລອດປອດໄພ. ພວກເຮົາຈຶ່ງພະຍາຍາມສົ່ງເສີມເພື່ອເຮັດໃຫ້ແມ່ທຸກຄົນເຂົ້າໃຈນຳກັນວ່າ ການລ້ຽງລູກດ້ວຍນ້ຳນົມແມ່ປຽບຄືກັບການສັກຢາກັນພະຍາດເຂັມທຳອິດໃຫ້ແກ່ເດັກ. ນົມແມ່ມີຄຸນປະໂຫຍດອັນລ້ຳຄ່າ, ຕັ້ງແຕ່ທຳອິດບໍ່ເຖິງ 1 ຊົ່ວໂມງ ພາຍຫຼັງທີ່ເກີດອອກມາເບິ່ງໂລກ, ແອນ້ອຍຈະຊອກຫານົມແມ່ ແລະ ໃນບໍ່ຊ້າກໍຈະໄດ້ສຳຜັດກັບຄວາມປາຕິຫານຄັ້ງທຳອິດຂອງຊີວິດ. ນັບຕັ້ງແຕ່ວຽກງານໂຄສະນາສົ່ງເສີມການລ້ຽງລູກດ້ວຍນົມແມ່ພຽງຢ່າງດຽວໄດ້ເລີ່ມຂຶ້ນໃນທົ່ວປະເທດ, ຈຳນວນເດັກນ້ອຍທີ່ຈະໄດ້ຮັບຄວາມສຸກນີ້ກໍຈະເພີ່ມຂຶ້ນເລື້ອຍໆ.